ຕົ້ມໄປໄລຍະໜຶ່ງ ໝໍ້ເລີ່ມຟົດແລ້ວເດີທຸກຄົນ. ເຮົາມາໃສ່ຫອຍ ແລະ ຜັກທີ່ເຮົາເດັດໄວ້ເລີຍ. ຫຼັງຈາກທີ່ສຸກແລ້ວເນາະ ໜ້າຕາກໍຈະເປັນແບບນີ້ເລີຍ. ສະບາຍດີທຸກຄົນ, ມື້ນີ້ມາພົບກັບຊັນນີໃນຊ່ອງຊັນນີ Channel ອີກແລ້ວເນາະ. ສຳລັບມື້ນີ້ຊັນນີຈະເຮັດແກງແມງ ຫຼືວ່າແກງຫອຍກີ້ເນາະ. ວິທີການເຮັດກໍຄືເຮົາຕົ້ມນ້ຳ ແລ້ວກະລ້າງຫອຍໃຫ້ສະອາດ, ເອົາຫອຍລົງ. ຫຼັງຈາກທີ່ເອົາຫອຍລົງແລ້ວເນາະ ມັນຟົດ, ເຮົາຈະຖອກນ້ຳທີ່ເຮົາຕົ້ມຫອຍຫັ້ນປະໄວ້. ເຊິ່ງຫອຍໂຕນີ້ເນາະ ເປັນຫອຍທີ່ເຫຼືອມາຈາກສວນຕົວໂຍຍເນາະ, ຊັນນີເອົາມາແກງອີກ ເພາະວ່າຊື້ຫຼາຍ, ມື້ນັ້ນຊື້ 5 ໂລ ພາກັນແບ່ງກັບບ້ານ. ໂຕນີ້ຈະເປັນໜ້າຕາເນາະ ທີ່ເຮົາຕົ້ມສຸກແລ້ວເນາະ ແລະ ໂຕນີ້ຈະເປັນນ້ຳທີ່ເຮົາຖອກປະໄວ້. ຫຼັງຈາກນັ້ນເຮົາກໍຈະໄປແກະຫອຍອອກຈາກເປືອກເນາະ. ໂຕນີ້ຊັນນີຈະບໍ່ລ້າງ, ຊັນນີຈະແກະອອກເທື່ອໂຕເທື່ອໂຕເນາະ ແລ້ວຈຶ່ງໄປລ້າງ. ໜ້າຕາຫອຍທີ່ເຮົາແກະມາກໍຈະເປັນແບບນີ້ເນາະ, ໄດ້ຫຼາຍເຕີບເນາະ. ຊັນນີເອົາກັບມາປະມານ 2 ໂລເນາະ ແລ້ວຈະເປັນຜັກເນາະ, ຜັກໂຕນີ້ຈະເປັນຜັກລວມ. ຫຼັງຈາກທີ່ແລ້ວແລ້ວເນາະ ຊັນນີຈະເອົາຫອຍໂຕນີ້ໄປລ້າງ, ລ້າງໃຫ້ສະອາດເນາະ, ບໍ່ໃຫ້ມີເສດເປືອກຫອຍ ຫຼືວ່າເປັນຂີ້ເຫຍື້ອອີ່ຫຍັງຕ່າງໆເນາະ. ແລ້ວກໍເອົາມາຕົ້ມກັບນ້ຳຊຸບເນາະ, ນ້ຳຊຸບເຮົາຈະໃສ່ຫົວສີໄຄ, ເກືອ, ແປ້ງນົວ, ໝາກເຜັດ ແລ້ວກໍເອົາຫອຍລົງ. ຫຼັງຈາກນັ້ນເນາະ ເຮົາຈະປະຫອຍປະໄວ້ປະມານບຶດໜຶ່ງເນາະ, ເພາະວ່າຫອຍເຮົາຕົ້ມຫັ້ນສຸກແລ້ວ. ຕົ້ມປະໄວ້ປະມານ 5 ນາທີກໍໄດ້. ແລ້ວເຮົາຈະມາເຕີມເນາະ, ເຮົາຈະມາປຸງເຄື່ອງປຸງ. ເຊິ່ງວ່າເຄື່ອງປຸງທີ່ເຮົາຈະເພີ່ມເນາະ ນອກຈາກເກືອ, ແປ້ງນົວ, ໝາກເຜັດ, ຫົວສີໄຄແລ້ວກໍຄືປາແດກເນາະ. ຊັນນີຈະເຕີມປາແດກລົງໄປເນາະ ປະມານບ່ວງ ຫຼືວ່າຈອງໜຶ່ງເນາະ, ຈອງບໍ່ໃຫຍ່ຫຼາຍເນາະ. ແລ້ວກະເຮົາກະຕົ້ມໄປເລື້ອຍໆເນາະ, ຕົ້ມໄປ ແລ້ວເຮົາມາຊີມນ້ຳຊຸບເນາະ. ໂຕນີ້ແມ່ນຜັກທີ່ຊັນນີກຽມໄວ້ເນາະ. ທຸກຄົນ, ຕອນນີ້ໝໍ້ເຮົາຖືວ່າໂອເຄແລ້ວເນາະ, ຊັນນີຊີມນ້ຳຊຸບແລ້ວຖືວ່າໄດ້ແລ້ວເນາະ, ປຸງອີ່ຫຍັງລຽບຮ້ອຍແລ້ວ. ຂັ້ນຕອນຕໍ່ໄປກໍຄືເອົາຜັກລົງໄດ້ເລີຍ. ຊັນນີຈະເອົາລົງໝົດຊາມເລີຍເນາະ ເພາະວ່າມັນຈະຫຍອບເນາະ. ຫຼັງຈາກທີ່ເອົາຜັກລົງແລ້ວເນາະ ເຮົາຕົ້ມໄປແປັບໜຶ່ງ. ໂຕນີ້ກໍຄືໜ້າຕາເນາະ, ໜ້າຕາແກງແມງທີ່ສຳເລັດແລ້ວ. ສຳເລັດລຽບຮ້ອຍ ແຊບ. ເຮົາໄປກຽມກິນໄດ້ເລີຍເນາະ. ມາເດີທຸກຄົນ ກິນນຳກັນ. ໄດ້ຖ້ວຍໃຫຍ່ໆ ກິນຄົນດຽວອີກ ເພາະວ່າໂຕນີ້ຫັ້ນນະ ເຂົາເຈົ້າບໍ່ເຄີຍກິນເນາະ, ຊັນນີຈະກິນຄົນດຽວ. ເອົາແຕ່ເຂົ້ານະ ເອົາແຕ່ປາມັນກໍໄດ້. ບໍ່ກິນຫວາ? ຫວານຈ້ະ. ຈ້ຳກັບແຈ່ວມະກອກ ແຊບ. ເຜັດໄວເນາະ. ໂອ້ ແມງວັນນີ້ ມັນເໝັນປາແດກ. ຈ້ຳ ແຈ່ວ ກິນກັບແກງຮ້ອນໆ. ແຊບຂະໜາດເລີຍ. ໄປໃສ? ໄປເຮືອນດີ ໄປເຮືອນ. ຢູ່ເຮືອນຫັ້ນມັກເບິດທຸກຄົນ. ມື້ນັ້ນໄປສວນໂຕຍ ໄປສວນໂຕຍໂຍຍລະເຫັນ ກໍເລີຍພາກັນຊື້. ແມ່ນແຕ່ ຕອນນີ້ ຫໍ່ແໜ້ນໆ. ແກງແມງນີ້ບໍ່ຕ້ອງໃສ່ຫຍັງຫຼາຍ ເກືອ ແປ້ງນົວ ໝາກເຜັດ ປາແດກ ຜັກເຮົາເອົາຜັກຫຍັງໃສ່ກໍໄດ້ ຫຼືວ່າຖ້າບໍ່ມີຜັກອັນຫຼາຍໆແບບກໍຄື ຈະເອົາຜັກກາດຊອມກັບຜັກຊີກໍໄດ້ ຜັກຊີລາວເດີ. ຜັກກາດຊອມມັນແບບນີ້ ມັນຈະເປັນດອກຈັ່ງຊີ້. ຄວາມແຊບກິນຄົນດຽວກໍເບິດໜຶ່ງຖ້ວຍໜຶ່ງ. ເຂົ້າໜຽວຂ້ອຍ ມື້ນີ້ແຊບກວ່າເກົ່າໄດ໋ນີ້. ຊອບກິນແຕ່ຫອຍ. ຄືນນີ້ຂໍໂຕໄປກິນຕໍ່ກ່ອນເດີ. ສຳລັບຄລິບນີ້ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ຊັນນີແດ່ເດີ. ບາຍບາຍ.